ວິທີການສ້າງຈີເມວເນາະ. ທຳອິດເຂົ້າໄປບ່ອນກູໂກເນາະ, ຫຼັງຈາກນັ້ນໃຫ້ເຂົ້າໄປບ່ອນໂປຣໄຟເນາະ, ບ່ອນເທິງຫັ້ນເນາະ, ບ່ອນໂປຣໄຟ. ຫຼັງຈາກນັ້ນໃຫ້ເຂົ້າໄປບ່ອນການເພີ່ມບັນຊີເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນມີຈີເມວກໍຈະບໍ່ເຫັນໜ້າຕ່າງແບບນີ້ເນາະ, ຈະເລື່ອນລົງລຸ່ມໜ້ອຍໜຶ່ງເນາະ. ຖ້າວ່າຜູ້ໃດທີ່ມີຈີເມວແລ້ວເນາະ ຈະມີບ່ອນເພີ່ມບັນຊີອື່ນເນາະ, ຄລິກເຂົ້າໄປບ່ອນເພີ່ມບັນຊີອື່ນນີ້ເນາະ. ຫຼັງຈາກນັ້ນໃຫ້ກົດດຳເນີນການຕໍ່. ຫຼັງຈາກກົດດຳເນີນການຕໍ່ແລ້ວເນາະ ມັນຈະບອກວ່າໃຫ້ສ້າງບັນຊີໃໝ່ຢູ່ລຸ່ມນີ້ເນາະ, ບ່ອນສ້າງບັນຊີ. ຫຼັງຈາກນັ້ນໃຫ້ຄລິກເຂົ້າໄປບ່ອນສ້າງບັນຊີນີ້ເນາະ. ຫຼັງຈາກນັ້ນໃຫ້ເລືອກໂຕສຳລັບໃຊ້ງານສ່ວນຕົວຂອງທ່ານເນາະ, ໂຕທຳອິດ. ຫຼັງຈາກນັ້ນກໍພິມຊື່ຂອງຕົນເອງໃສ່ເນາະ, ພິມຊື່ນາມສະກຸນຂອງຕົນເອງໃສ່. ຫຼັງຈາກພິມຊື່ນາມສະກຸນຂອງຕົນເອງໃສ່ແລ້ວເນາະ ໃຫ້ກົດຖັດໄປ. ຫຼັງຈາກກົດຖັດໄປແລ້ວ ໃຫ້ໃສ່ວັນເດືອນປີເກີດຂອງຕົນເອງ, ໃສ່ວັນເດືອນປີເກີດ. ຫຼັງຈາກນັ້ນໃຫ້ເລືອກເພດເນາະ. ຫຼັງຈາກທີ່ເລືອກວັນເດືອນປີເກີດແລ້ວ ເລືອກເພດ, ຂ້ອຍຈະເລືອກເປັນເພດຊາຍເນາະ, ແລ້ວກົດຖັດໄປເລີຍ. ຫຼັງຈາກກົດຖັດໄປແລ້ວ ມັນຈະຂຶ້ນມາໜ້າຕ່າງແບບນີ້, ມັນຈະຂຶ້ນໃຫ້ເຮົາອັດຕະໂນມັດ. ຖ້າວ່າເຮົາຢາກເລືອກເອົາໂຕນັ້ນກໍໄດ້ ຫຼືເຮົາຈະສ້າງໃໝ່ເລີຍກໍໄດ້, ກົດບ່ອນສ້າງໃໝ່. ຂ້ອຍຈະສ້າງເປັນຈີເມວໃໝ່ເນາະ, ກໍສາມາດພິມໄດ້ເນາະ, ສະຫຼັບເປັນຕົວເລກກັບຕົວອັກສອນ. ຫຼັງຈາກນັ້ນກົດຖັດໄປ. ຮອດຂັ້ນຕອນນີ້ແມ່ນໃສ່ລະຫັດຜ່ານເນາະ, ໃສ່ແນວໃດກໍໄດ້ໃຫ້ຈື່ເນາະທຸກຄົນເນາະ, ໃຫ້ແຄປໄວ້, ສະຫຼັບຕົວເລກກັບຕົວອັກສອນສະຫຼັບປົນກັນ ໃຫ້ມັນຍາກເນາະທຸກຄົນເນາະ. ຫຼັງຈາກໃສ່ລະຫັດຜ່ານແລ້ວເນາະ ແຄປໄວ້. ຫຼັງຈາກແຄປໄວ້ແລ້ວເນາະ ຫຼັງຈາກນັ້ນໃຫ້ກົດຖັດໄປຕໍ່ໄປເນາະ. ຫຼັງຈາກແຄປໄວ້ກ່ອນ ກົດຖັດໄປເລີຍເນາະ. ຫຼັງຈາກນັ້ນຈະຂຶ້ນມາເປັນໜ້າຕ່າງແບບນີ້ເນາະ, ໃຫ້ກົດຖັດໄປອີກບາດໜຶ່ງ. ກົດຖັດໄປອີກບາດໜຶ່ງ. ຫຼັງຈາກນັ້ນຖືວ່າສຳເລັດເນາະ, ມັນຈະຕວດສອບ, ອັນນີ້ຄືລາຍລະອຽດຂອງມັນເນາະ. ຫຼັງຈາກນັ້ນໃຫ້ກົດຍອມຮັບຢູ່ລຸ່ມເນາະ, ໃຫ້ເລື່ອນລົງລຸ່ມສຸດ ແລ້ວກົດຍອມຮັບ, ຖືວ່າໄດ້ຈີເມວກັບຄືນມາແລ້ວເນາະ. ອັນນີ້ເປັນວິທີການສ້າງຈີເມວເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນໄດ້ເຂົ້າໃຈເນາະ ກໍສາມາດເບິ່ງຄລິບນີ້ເນາະ ຕັ້ງແຕ່ຕົ້ນຈົນຈົບເນາະ. ໂອເຄເນາະ, ສຳລັບຄລິບນີ້ແມ່ນຈະເອົາໄວ້ສ່ຳນີ້. ດຽວມື້ໜ້າ ຄລິບໜ້າ ເຮົາຈະມາແນະນຳວິທີການປ້ອງກັນຄວາມປອດໄພ.